ຄລິບນີ້ແມ່ນຊິມາເຮັດຄລິບເປັນຫຼັກຖານໃຫ້ພີ່ນ້ອງ. ໂຕນີ້ທາງບ້ານໜອງແຕະເດີພີ່ນ້ອງເດີ ບ້ານໜອງແຕະໃຫຍ່ເພິ່ນມາໃຊ້ບໍລິການນຳລົດຄັນນີ້. ມາດົນເດີພີ່ນ້ອງ ມາຫຼາຍເດືອນ ແຕ່ວ່າກຽມຊິລົງນາແລ້ວກໍແມ່ນ ມັນຊິເລີ່ມປະກອບ ເພາະວ່າເຄື່ອງໂຕນີ້ແມ່ນປ່ຽນສູບແບນແທ້ສຸດເດີພີ່ນ້ອງເດີ ແທ້ສຸດ ແລ້ວກໍມີບາກທໍ່ ປ້ຳຫົວສີດ ແລ້ວກໍມີປ້ຳນ້ຳມັນລີນໄປເດ້. ມີຫົວທຽນໄວ້ກ່ອນ ມີຢູ່ ອັນນີ້ໃຫ້ດູ ມີ ແລ້ວກໍມີຝາວາວເດີ ໂຕນີ້ແມ່ນຝາວາວໃສ່ໃໝ່ ເພາະວ່າໂຕເກົ່າເພິ່ນມັນ ມາເບິ່ງແລ້ວມັນຊຳລຸດ ຢ້ານມັນບໍ່ທົນ ໃສ່ໃໝ່ເດີ ມັນມີການຊຳລຸດ ມັນມີການ ໃສ່ໃໝ່ເພິ່ນ ນີ້ ຊ່ວງ ໄປຈັ່ງໃດ ໄປລຸ້ນໄປຈັ່ງໃດ. ໂອ້ ລົດເປັນຕາຂີ່ມ່ວນເນາະ ຊ່ວງຂອງແທ້ພີ່ນ້ອງ. ແລ້ວກໍຄັນນີ້ປ່ຽນແກນວາວ ປ່ຽນແກນໃໝ່ ເພາະວ່າແກນມັນຈ່ອຍ ປ່ຽນຊິ້ນປ່ຽນຫຍັງໃໝ່. ແລ້ວກໍມີປ້ຳດິນພີ່ນ້ອງ ປ້ຳດິນ ປ່ຽນປ້ຳດິນໃໝ່ ເພາະວ່າຈັກໜ້ອຍນີ້ມາອາການດ້ວຍ ມາດ້ວຍອາການນັ້ນ ນ້ຳມັນດິນບໍ່ໂປ່ງເດີພີ່ນ້ອງເດີ. ພີ່ນ້ອງຖາມວ່າປ້ຳດິນເປັນຈັ່ງໃດພີ່ນ້ອງ ບໍ່ແຫຼະ ມັນນີ້ພີ່ນ້ອງ ປ້ຳດິນເດີ ປ້ຳນ້ຳມັນດິນຢູ່ສາມລາວໂຕນີ້ ປ່ຽນໃໝ່. ຖ້າວ່າວາວມັນດີ ຮູແກນມັນດີ ບໍ່ຕີງບໍ່ຫຍັງກໍແມ່ນ ມັນກໍປົກກະຕິເດີພີ່ນ້ອງເດີ. ອ່ະ ເບິ່ງຕອນປະກອບ ຖ້າວ່າດີຊິມາປະກອບແຫວນເດີພີ່ນ້ອງເດີ. ພີ່ນ້ອງຖາມມາວ່າແຫວນລຽງ ແຫວນລຽງຈັ່ງໃດພີ່ນ້ອງ ເພິ່ນວ່າ ແຕ່ວ່າລຽງແຫວນນີ້ ຊິຕອບໃຫ້ ມັນມີຫຼາຍວິທີເດີພີ່ນ້ອງເດີ. ມັນມີຫຼາຍວິທີ ມັນມີຫຼາຍອັນນີ້ ແຕ່ວ່າກະໂຮງງານວິສະວະກອນອອກແບບມາກະ ໂຕນີ້ມັນກະຊິມີທິດສະດີ ປົກກະຕິ ແຕ່ວ່າເປັນສູດຂອງບ່າວແຫຼນີ້ແມ່ນໃສ່ມາ ນີ້ກະແມ່ນແຫວນໂຕທີໜຶ່ງ ກະຄືນີ້ແຫວນໂຕທີ ນີ້ກຳລັງຕີປອກເຂົ້າພີ່ນ້ອງເອີຍ ແປັບໜຶ່ງ ຕີປອກເຂົ້າ ແຫວນໂຕທີໜຶ່ງ ແຫວນໂຕທີໜຶ່ງມັນປິ່ນນີ້ເດີພີ່ນ້ອງເດີ. ໂຕທີໜຶ່ງມັນຄືໂຕນອກນີ້ ໜຶ່ງ ສອງ ສາມ ສີ່ ນັບແຕ່ນອກເຂົ້າໄປ. ໂຕທີໜຶ່ງກໍປິ່ນຢູ່ນີ້ ໂຕທີສອງປິ່ນມານີ້ ຕາມເສົາເສື້ອສູບ ໂຕທີສາມຢູ່ນີ້ ໂຕທີສີ່ແຫວນກວດນ້ຳມັນແມ່ນຢູ່ນີ້ ຕາມສູດຂອງບ່າວແຫຼນີ້. ຖາມວ່າໃຊ້ທົນບໍ່ ເພິ່ນວ່າ ຄັນວ່າພີ່ນ້ອງຖາມ ກະພໍໃຊ້ເດີພີ່ນ້ອງເດີ ກະເຮັດໄປຫຼາຍປີກະລືມຄາວກໍມີ ບາງຄັນກໍບໍ່ທົນກໍມີພີ່ນ້ອງ. ໂຕນີ້ມັນບໍ່ແນ່ນອນດອກ ມັນຂຶ້ນກັບຄວາມສະອາດຂອງຈັກເດີພີ່ນ້ອງເດີ ຄວາມສະອາດຂອງຈັກ ຄວາມສະອາດຂອງກະປຸກແອ ຄວາມສະອາດຂອງນ້ຳມັນເຄື່ອງ ມັນສຳຄັນເດ້ພີ່ນ້ອງ. ໂຕແຫວນນີ້ ຖືວ່າຂັ້ນຕອນນີ້ແມ່ນ ໂຕນີ້ແມ່ນເຮັດຄລິບເປັນຫຼັກຖານເດີພີ່ນ້ອງເດີ ເພາະເຈົ້າຂອງບໍ່ໄດ້ມາວ່າໃສ່ໂຕໃດແດ່ ແຕ່ວ່າຝາສູບບໍ່ໄດ້ຊື້ໃສ່ໃໝ່ເລີຍ ເພາະວ່າມັນມີການຊຳລຸດທາງໃນ ຢ້ານມັນບໍ່ທົນ ເພາະວ່າມັນມີການແຫງ ມັນມີການແຕກການແຫງທາງໃນ ແຕ່ວ່າບໍ່ຮູ້ວ່າມັນຊິສອດບໍ່ ຫຼືບໍ່ສອດ. ເອົາໄປ ເຂົ້າໃນ ເຂົ້າໃນ ເຊີນ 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 ຈະມາເປັນຈັ່ງຊັ້ນ ມີການແຕກການແຫງກັນແລ້ວ ກໍໄດ້ປ່ຽນໃໝ່ເດີພີ່ນ້ອງເດີ ຢ່າວ່າໃສ່ໄປແລ້ວ ໂອ້ ເທົ່າໃດຢ່າງ ຄືບໍ່ທົນຫັ້ນນະ. ໂຕນີ້ຄັນບໍ່ມີຄຸນນະພາບເຮັດໄປກະ ການທີ່ເຮົາຖືກເດີພີ່ນ້ອງເດີ. ເອົາ ເທົ່າຕອບໃຫ້ແລ້ວພີ່ນ້ອງ ໂຕອັນແຫວນອັນ ໂຕອັນວິທີອັນລຽງແຫວນ ເຮັດສູດຂອງບ່າວແຫຼ ແຕ່ວ່າກະ ຄືວ່ານີ້ນະພີ່ນ້ອງ ອັນນີ້ປະກອບໃສ່ອັນ ໂຕນີ້ບາກທອງຮຽບຮ້ອຍເດີພີ່ນ້ອງເດີ ມີສຽງຫຼັກ ຄືວ່ານີ້ ເພິ່ນຈະເວົ້າ ຄລິບນີ້ມັນເຮັດເປັນຫຼັກຖານໃຫ້ເຈົ້າຂອງລົດເດີພີ່ນ້ອງເດີ. ນີ້ເສື້ອສູບໃໝ່ ຕອນຕົວເຂົ້າໄປ ນີ້ເຄື່ອງເຂົ້າ ເຄື່ອງເຂົ້າແບບເປີດບັກຊະ. ເອົາເບິ່ງທາງຫຼັງເບິ່ງ ຜົມວ່າສູບແລ້ວ ຜົມວ່າຝາສູບເດີ ແຕ່ວ່າຝາໜ່ວຍນີ້ມັນບໍ່ໄດ້ກວດເບິ່ງຢູ່ໃນຕົວເກົ່າ ມັນມີລັກສະນະເປັນ ມັນຫານມັນຫຼາວພີ່ນ້ອງ ມັນສ່ຽງ ສ່ຽງຢ້ານມັນແຕກໃສ່ຂຶ້ນໝໍ້ນ້ຳເດີ ບໍ່ໄດ້ປ່ຽນໃຫ້ໃໝ່ໂຕນີ້ ປ່ຽນໃຫ້ໃໝ່ເດີ. ແລ້ວກະຊ່ວງນີ້ແທ້ເບິດເລີຍເນາະ. ແຈວດິນ ທາງນີ້ຕ້ອງເອົາພາກມາເດີ ພີ່ນ້ອງເດີ. ສຳຄັນແມ່ນຊ່ວງພາສູບນີ້ພີ່ນ້ອງ ຫ້າມໃສ່ຕົວໜາເດັດຂາດນີ້. ຖ້າເປັນໄປໄດ້ ຢາກໃຫ້ພີ່ນ້ອງໃສ່ຕົວແທ້ແບບບໍ່ແລແກນີ້. ຄວາມບາງຄວາມໜາຂອງຊ່ວງພາສູບນີ້ ຕິດຍາກຕິດບໍ່ຍາກນີ້ ສຽງບໍ່ມົນ ຄວນຂາວຄວນດຳ ມີຝົນໄດ໋ພີ່ນ້ອງເດີ ມີຝົນແຮງໄດ໋ນີ້ ສຳຄັນໄດ໋ນີ້. ເດີ ມັນຈະແປ ມັນຈະແປວ່າຈະໄດ້ກິນເຫຼົ້າ. ໂອ້ຍ ລົງຄລິບໄດ້ນີ້ ມັນແປ. ຖືວ່າປະກອບຝາວາວ ປະກອບຮຽບຮ້ອຍເດີ ນ້ຳມັນ ປ້ຳນ້ຳມັນດິນນີ້ ທີ່ພີ່ນ້ອງຖາມມາວ່າ ນ້ຳມັນດິນບໍ່ໂປ່ມ ບໍ່ໂປ່ມ ກວດເບິ່ງຕົວນີ້ພີ່ນ້ອງ ນີ້ ນີ້ ອັນນີ້ປ້ຳນ້ຳມັນດິນເປັນແບບນີ້ ຍັນມາ ຄູໂບຕ້າ RT02 ທີ່ແບບດຽວກັນເບິດນີ້ແຫຼະ ແຕ່ວ່າຄົນລະລຸ້ນກັນ ແຕ່ວ່າຫາກແບບດຽວກັນນີ້ແຫຼະ. ແລ້ວກໍຊິເອົາ ຍັງປ້ຳຂອງຫົວສີດ ປີກປ້ຳຫົວສີດ ກອບສີດຮຽບຮ້ອຍ ແລ້ວກໍເພິ່ນໃສ່ຮຽບຮ້ອຍເດີ ເພາະວ່າ ຢຽບມັນອັ່ງຫຼາຍ ຄຸມຢຽບບໍ່ໄດ້ ບໍ່ໄດ້ເຮັດຢຽບ. ໃໝ່ໆ ໃຫ້ໄກ່ແລ້ວກໍຈ້ຳເລີຍ ໃໝ່ເດີ ເຫຼືອງເດີ ດຽວຂອງນ້ອງແຕ່ ຖືປ້ຳໃໝ່ ຫົວສີດໃໝ່ ປັບໃສ່ ເບິ່ງປັບໃສ່. ເອົາເລີຍ ແບນທ້ອງ ແບນທ້ອງໃສ່ ຕົວນີ້ມັນຄລິບນີ້ມັນເຮັດເປັນຫຼັກຖານເດີ ວ່າເຈົ້າຂອງລົດເພິ່ນບໍ່ໄດ້ມານັ່ງເບິ່ງ ຄັນເຈົ້າຂອງລົດມານັ່ງເບິ່ງວ່າແຫຼະ ຊິເຮັດບໍ່ລະອຽດປານໃດ ແຕ່ວ່ານີ້ກະ ແຕ່ປ້ຳຫົວສີດນີ້ແມ່ນໃໝ່ພີ່ນ້ອງ ໃໝ່ ໃໝ່ຮຽບຮ້ອຍໂລດ ລຸ້ນດີໂລດ. ມີບໍ່ແບນທ້ອງ ໂອ້ ໂອເຄ. ເຮົາຈະເບິ່ງນຳກັນເດີ ເດີ ເອົາ ຖືວ່າຄັນນີ້ແມ່ນຂອງພໍ່ໃຫຍ່ທາງບ້ານໜອງແຕ້ໃຫຍ່ເດີ ເດີ ເຮັດ ຕົວນີ້ມັນປ່ຽນສູບແບນ ເຮັດຊັບໃໝ່ ແລ້ວກະປ່ຽນປ້ຳນ້ຳມັນດິນ ປ້ຳຫົວສີດ ແລ້ວກະຝາສູບໃໝ່ ແຕ່ວ່າລູກບີບໍ່ໄດ້ປ່ຽນເດີ ເດີ ລູກບີລູກປືນບໍ່ໄດ້ປ່ຽນ ຕົວນີ້ຊິຍົວແດ່ ແຕ່ວ່າກໍບໍ່ແຮງ ເພາະວ່າລູກບີລູກປືນບໍ່ໄດ້ຕົກລົງ ບໍ່ໄດ້ປ່ຽນ ແຕ່ວ່າຕົວນີ້ແມ່ນຂອງ ຍັງຄັນນີ້ກໍຊິຊ້ຳອີກຄັນໜຶ່ງ ເພາະວ່າຕົວນີ້ຂອງອີ່ພໍ່ທາງເມືອງວ່າຈຽງ ຕົວນີ້ກຳລັງກະກຽມພີ່ນ້ອງ ແລ້ວຄັນນີ້ກໍ ໂອ້ຍ ຫາບໍ່ໄດ້ ເບິ່ງ ຕົວນີ້ມັນຕິດເບິ່ງພີ່ນ້ອງ ຕິດບ້ານແລ້ວຕົວນີ້ ຖືວ່າສົມບູນແບບພີ່ນ້ອງ ຕົວນີ້ມັນສົມບູນແບບ ແລ້ວມັນເຄື່ອງມັນຍັງໃໝ່ເບິດ. ຖ້າສົນໃຈຢາກມາໃຊ້ບໍລິການນຳແຫຼະ ກໍຍິນດີເດີເພິ່ນເດີ. ຕົວນີ້ມັນເຮັດໃຫ້ມັນມີການຮັບປະກັນໃຫ້ ເພາະວ່ານ້ຳມັນເຄື່ອງບໍ່ໂປ່ມນີ້ ແຕ່ວ່າປ່ຽນປ້ຳໄປຍັງໃຫ້ ເຮັດວາວຍັງໃຫ້ໃໝ່ ມັນປ້ຳດີເບິດແລ້ວນີ້ ຖືວ່າສົມບູນແບບນີ້. ເອົາ ຂອບໃຈພີ່ນ້ອງ.